ສະບາຍດີ, ຂໍເຊີນທ່ານມາຕິດຕາມຂ່າວປະຈຳວັນຂອງເມືອງພີນ. ທ່ານເຈົ້າເມືອງພີນ ໃຫ້ກຽດເປັນປະທານຝ່າຍຄາລະວາດໃນພິທີປ່ອຍປາເນື່ອງໃນວັນວິສາຂະບູຊາ. ໃນຕອນເຊົ້າວັນທີ 11 ພຶດສະພາ 2025 ເຊິ່ງກົງກັບມື້ຂຶ້ນ 15 ຄ່ຳເດືອນ 6 ລາວ ເຊິ່ງເປັນວັນວິສາຂະບູຊາທາງພຸດທະສາສະໜາ, ທ່ານ ພູລັດຕະນະ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງພີນ ໃຫ້ກຽດເປັນປະທານຝ່າຍຄາລະວາດ ແລະ ປະທານຝ່າຍພະສົງແມ່ນຍາທ່ານ ສົມຊາຍ ຄະນະອົງການພຸດທະສາສະໜາສຳພັນລາວເມືອງພີນ ໃນພິທີປ່ອຍປາເນື່ອງໃນວັນວິສາຂະບູຊາ. ພິທີດັ່ງກ່າວໄດ້ຈັດຂຶ້ນທີ່ອ່າງເກັບນ້ຳຝາຍຫ້ວຍສະຂວງ ໂດຍແມ່ນວັດພົມມະສີກາລາມ, ວັດໃຫຍ່ເສຖາມວກ ເມືອງພີນ ແຂວງສະຫວັນນະເຂດ ເປັນເຈົ້າພາບ. ເຈົ້າສັດທາ ໃນການປ່ອຍປາໃນຄັ້ງນີ້ກໍໄດ້ມີຫຼາຍພາກສ່ວນເຂົ້າຮ່ວມ ເປັນຕົ້ນແມ່ນການນຳຂັ້ນເມືອງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ, ກອງບັນຊາການ ປກສ, ປກສ ເມືອງ, ອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນອອກຕົນຍາດໂຍມພາຍໃນເທດສະບານເສຖາມວກ ແລະ ພະສົງສາມະເນນພາຍໃນເມືອງພີນເຂົ້າຮ່ວມຢ່າງຫຼວງຫຼາຍ. ລູກປາທີ່ນຳມາປ່ອຍໃນຄັ້ງນີ້ມີຈຳນວນທັງໝົດ 54,300 ໂຕ, ຄິດເປັນມູນຄ່າທັງໝົດ 13,575,000 ກີບ, ໂດຍແມ່ນພະອາຈານ ລອຍ ຂັນຕິຍຸດໂຕ ວັດພົມມະສີກາລາມ, ວັດໃຫຍ່ເສຖາມວກ ພ້ອມຄະນະເປັນຜູ້ແຜ່ສັດທາຈາກອອກຕົນຍາດໂຍມຈາກພາກສ່ວນຕ່າງໆ, ເຊິ່ງທາງການນຳເມືອງ ພ້ອມຫ້ອງການກະສິກຳ ແລະ ປ່າໄມ້ເມືອງພີນ ກໍໄດ້ປະກອບສ່ວນລູກປາຈຳນວນ 3,960 ໂຕ. ຈຸດປະສົງກໍແມ່ນເພື່ອສ້າງບຸນກຸສົນໃນການປ່ອຍສັດຄືນສູ່ທຳມະຊາດ ເນື່ອງວັນສຳຄັນທາງພຸດທະສາສະໜາ ແລະ ເປັນການສ້າງຄວາມສາມັກຄີເປັນປຶກແຜ່ນຂອງປະຊາຊົນແຕ່ລະບ້ານພາຍໃນເທດສະບານເສຖາມວກ ແລະ ບ້ານໃກ້ຄຽງ. ຂໍຂອບໃຈທີ່ໃຫ້ກຽດຕິດຕາມ.